ອາຈານຊິມາບອກແນວທາງເລກເດັດລາວມື້ນີ້ເນາະ. ມື້ນີ້ວັນທີ 24 ເດືອນ 1 2022 ເນາະ. ອັນນີ້ແມ່ນງວດທີ່ຜ່ານມາເນາະ. ມື້ນີ້ອອກງົວນານອອກເລກປາເນາະ, ອາຈານໄດ້ບອກມານະ ມີເລກນາກ ມີເລກແມວ ມີເລກໜູເນາະ, ມັນກໍອອກເລກນາກເນາະ ນາກບິນເນາະ, ນາກນ້ຳແດ່ ນາກບິນແດ່ເນາະ ອອກມາເນາະ. ໂຕນີ້ຖືວ່າເຂົ້າເນາະ. ແລ້ວມາງວດນີ້ ມາງວດນີ້ນີ້ ວັນຈັນວັນທີ 24 ມື້ນີ້ນີ້ເນາະ ມັນອອກ ງວດແລ້ວມັນອອກ 26 ເນາະ, ອາຈານກໍເລີຍເຮັດມານີ້ນີ້ ເລກທີ່ວ່າຢູ່ໃນນີ້ແມ່ນແນວທາງມັນ 50 ເປີເຊັນເນາະ. 26 ນີ້ 27 67 ອາດຈະເປັນເລກເຕົ່າເນາະ. ອັນນີ້ກໍຢູ່ໃນ 20 30 ເປີເຊັນເນາະ, ບໍ່ຄ່ອຍອອກດອກເລກເຕົ່າ. ອັນນີ້ແມ່ນເລກໄກ່ 28 68 ນີ້ກໍລຸ້ນຢູ່, ແຕ່ໂຕນີ້ນີ້ 29 69 ນີ້ແມ່ນເລກອຽນ, ເລກອຽນນີ້ມີ 70 ເປີເຊັນ 70 ເປີເຊັນ ເລກອຽນເນາະ. ແລ້ວບັດນີ້ເລກອັນ 16 56 ກັບ 6 ນີ້ເລກເຜິ້ງ, ເລກເຜິ້ງນີ້ກໍ 80 ເປີເຊັນເນາະ ເລກເຜິ້ງເນາະ. ແລ້ວກະເລກ 00 20 60 ເລກຂີ້ເຂັບ 80 ເປີເຊັນ. ເພາະວ່າເລກລາວມັກອອກໂຕໃດ ມັກອອກແຕ່ໂຕນັ້ນ ໃນສອງໂຕນີ້ນີ້ມັນມັກອອກ. ແລ້ວກະ 06 46 86 ນີ້ແມ່ນເລກເສືອ, ເລກເສືອກະ 50 50 ບໍ່ຄ່ອຍອອກປານໃດນີ້ເນາະ. ແລ້ວກະ 25 65 ເລກແລ້ວ ແລ້ວກໍບໍ່ຄ່ອຍອອກດອກ. ອັນນີ້ປະມານ 20 ປາຍເປີເຊັນໜຶ່ງ. ແລ້ວນີ້ກະ 24 64 ເລກກົບ ນີ້ກະ 10 ເປີເຊັນໜຶ່ງຊິອອກນີ້ ປະມານນີ້ເນາະ. 23 63 ນີ້ເລກອັນນັ້ນ ເລກລີງເນາະ, ເລກລີງນີ້ກໍ 10 ປາຍເປີເຊັນ ບໍ່ຄ່ອຍອອກ, ອອກກໍສ່ວນໜ້ອຍເນາະ. ແລ້ວບັດນີ້ມາເບິ່ງຕົວເດັດພີ້ເນາະ, ຕົວເດັດນີ້ມັນມີ 20 62 ເນາະ, ອັນນີ້ເລກຂີ້ເຂັບ, ອັນນີ້ເລກນົກກັງແກເນາະ. ນີ້ຕົວເດັດ ນີ້ເລກນີ້ ອັນນີ້ນີ້ 90 ເປີເຊັນແລ້ວ ພວກນີ້ນະ ລອງເບິ່ງ. ແລ້ວກໍ 29 ເລກອຽນ ກະ 16 ເລກເຜິ້ງເນາະ. ອັນນີ້ກໍມັກອອກ ມັກອອກອີກນີ້ ເລກລາວມັກອອກແຕ່ຕົວເກົ່າ. ແລ້ວກໍເທື່ອແລ້ວອອກ 26 ເນາະ 66 ງວດນີ້ອາດຈະເປັນ 66 ກໍໄດ້. ມັກອອກແຕ່ແນວນີ້ເນາະ. ແລ້ວກໍມາເບິ່ງຕົວນີ້ເນາະ, ອັນນີ້ບັນຫາພາຍໃນມື້ນີ້ເນາະ, ບັນຫາພາຍໃນມື້ນີ້ນີ້ ມັນຊິມີນົກຍາງ ມີຫອຍເນາະ. ແຕ່ສ່ວນຫຼາຍນີ້ຄັນເປັນຮູບໂຕໃຫຍ່ໆຢູ່ໃນເຟສບຸກຫວຍລາວດິຈິຕອນນະ ມັນມີນົກຍາງກັບເລກຫອຍມື້ນີ້ນີ້ນະ ສ່ວນຫຼາຍບໍ່ຄ່ອຍອອກ, ສ່ວນຫຼາຍນະ 90 ປາຍເປີເຊັນພຸ້ນ ບໍ່ຄ່ອຍອອກ. ເລກນົກຍາງກັບເລກຫອຍນີ້ມີບັນຫາຢູ່ໃນນີ້, ສ່ວນໜ້ອຍສຸດມັນຊິອອກ ເພາະວ່າຄົນຊື້ຫຼາຍແລ້ວ ໂຕອັນອື່ນຊື້ຫຼາຍໝົດແລ້ວ ມັນກໍອອກແນວນີ້ນີ້ນະ. ແຕ່ຫາກສ່ວນຫຼາຍບໍ່ຄ່ອຍອອກ, ສ່ວນໜ້ອຍສຸດ 10 ເປີເຊັນເນາະ 5 ເປີເຊັນເນາະ ມັນຊິອອກສ່ວນໃນ ພາຍໃນ ຢູ່ໃນນີ້ນີ້. ອັນນີ້ນີ້ ຕົວເດັດຂອງມັນນີ້, ແຕ່ອັນນີ້ແມ່ນແນວທາງຂອງມັນ, ແຕ່ກໍລຸ້ນຢູ່ 50 60 ເປີເຊັນຢູ່ໃນນີ້ເນາະ ພາຍໃນງວດນີ້ເນາະ. ຄືງວດຜ່ານມານະ ບອກ ມັນກໍເຂົ້າຢູ່ໃນນີ້ເນາະ, ເຂົ້າຢູ່ໃນນີ້ກໍຖືກແລ້ວເນາະ, ກໍຖືກຫຼາຍຄົນເຕີບຢູ່ໃນນີ້ເນາະ. ແລ້ວກະໃຫ້ທຸກຄົນຕິດຕາມອາຈານໄວ້ເນາະ, ອາຈານຊິມາບອກທຸກໆງວດ ມື້ທີ່ເລກອອກເນາະ, ເປັນວັນຈັນ ເປັນວັນພຸດ ວັນສຸກເນາະ. ສ່ວນຫຼາຍນີ້ອາຈານເຮັດນີ້ເຂົ້າເລກສອງໂຕນີ້ 90 ເປີເຊັນແມ່ນຢຳເລີຍ, ແຕ່ເລກສາມໂຕ ສີ່ໂຕ ຫ້າໂຕ ຫົກໂຕນີ້ ບໍ່ຖ້າເອົາມັນຫຼາຍໂຕ ບໍ່ຄ່ອຍຖືກ. ມັນຖືກກະໃນລ້ານຄົນພຸ້ນບໍ່ຄ່ອຍຖືກ, ແຕ່ເຮົາເອົາສອງໂຕນີ້ຖືກທຸກງວດ ເຮົາກໍໂອເຄແລ້ວ. ງວດລະສີ່ຫ້າແສນ ເກັບໆໄວ້ກໍຖືວ່າໂອເຄລະ. ງວດສອງໂຕນີ້ໂອເຄ ເຂົ້າສອງໂຕນີ້, ແຕ່ສາມໂຕບໍ່ຄ່ອຍເຂົ້າ. ແຕ່ຄັນສາມໂຕຜູ້ໃດຢາກຊື້ແລ້ວ ຊື້ແບບນີ້ ຄັນສົມມຸດວ່າມັນອອກອັນຊື້ເນາະ ຄັນສົມມຸດວ່າມັກຊື້ 20 ຊີ້ເນາະ ຊື້ 20 ຄັນຊິຊື້ທາງໜ້ານີ້ ຊິຊື້ເລກສາມໂຕນີ້ ເອົາແບບນີ້ 220 ບໍ ຫຼືວ່າ 660 ແບບນີ້ ຫຼືວ່າ 662 ແບບນີ້ ເອົາທາງໜ້າຫຼີກລ່ຽງໄວ້ ເລກລາວມັນມາອອກເປົ້າທາງໜ້າ ຫຼັກມັນມາອອກແບບນີ້ ແຕ່ກໍບໍ່ຄ່ອຍມັກອອກ ແຕ່ສ່ວນຫຼາຍມັນອອກແບບນີ້ ຄັນຜູ້ໃດມັກຊື້ນະ. ເອົາ ມີແຕ່ມື້ນີ້ແຫຼະເນາະ ຝາກກົດຕິດຕາມອາຈານໄດ້ ຊິບໍ່ພາດເລກເດັດແຕ່ລະງວດເນາະ. ຂໍຂອບໃຈ.